ແຕ່ວ່າເຮືອນເພິ່ນນີ້ກໍເປັນເຮືອນໄມ້ຄືກັນພີ່ນ້ອງ ຕ່າງແຕ່ວ່າເພິ່ນເຮັດມຸງແບບລຸ້ນເກົ່າເນາະ. ທາງເຂດນີ້ນີ້ ຜູ້ຍິງໃນຊົນເຜົ່ານີ້ ຢູ່ຕາໂອ້ຍ ຈະສູບກອກໃຫຍ່ໆ ຕາໂອ້ຍ. ເອົາ ຊ່ອຍເພິ່ນໜ້ອຍໜຶ່ງພີ່ນ້ອງ ຈະບໍ່ໄດ້ແລ້ວນີ້ ບໍ່ຈັບໄວ້ນີ້. ສະບາຍດີ ສະບາຍດີ ສະບາຍດີ. ຊິໄປຊິເລີ ເມືອເຮືອນບໍ່? ອັນນີ້ຄືເຮືອນເພິ່ນຢູ່ທາງນີ້ພີ່ນ້ອງ ສາມສີ່ຫຼັງຄາເຮືອນເພິ່ນຢູ່ໃກ້ໆກັນນີ້ແຫຼະເນາະ. ໂອ້ ມື່ນຂະໜາດໃດຫົນທາງນີ້. ແບກຫຍັງອັນນີ້? ແບກໄມ້ ແບກໄມ້ເມືອເຮືອນ. ໂອ້ ພຸ້ນໃດ ເຂົາຊິເມືອເຮືອນເຂົາພີ່ນ້ອງເອີຍ ແບກໄມ້ໃສ່ອາເຈາະເນາະ ກະພາງ ແລ້ວກະເມືອ. ເອົາ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ. ອັນນີ້ຄືຊົນນະບົດຫວຽດນາມພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ຂ້າງໃນ ເລິກເຕີບພີ່ນ້ອງເນາະ ເປັນໝູ່ບ້ານຊົນນະບົດຫວຽດນາມ. ມາດຽວນີ້ນີ້ເປັນໝູ່ບ້ານທີ່ວ່າບັນຍາກາດດີທີ່ສຸດເນາະ. ບ່າວໂນດມາສອງເທື່ອແລ້ວພີ່ນ້ອງ ໂຕນີ້ຈະເປັນເທື່ອທີສາມທີ່ບ່າວໂນດມາເນາະ. ໝູ່ບ້ານເພິ່ນນີ້ຈະຢູ່ຂ້າງໃນພີ່ນ້ອງ ຫ່າງຈາກທາງໃຫຍ່ປະມານ 1 ກິໂລແມັດນີ້ແຫຼະເນາະ. ແຕ່ວ່າເປັນໝູ່ບ້ານທີ່ວ່າວິວດີ ເຮືອນມີແຕ່ໜຶ່ງ ສອງ ສາມ ສີ່ ສີ່ຫຼັງຄາເຮືອນເທົ່ານັ້ນພີ່ນ້ອງເນາະ ທີ່ວ່າເພິ່ນຢູ່ນຳກັນ ສີ່ຫຼັງຄາເຮືອນ ສີ່ຫຼັງຄາເຮືອນເທົ່ານັ້ນເດີພີ່ນ້ອງ. ພຸ້ນ ເບິ່ງວິວເຮືອນເພິ່ນ ຂ້າງຫຼັງນີ້ຈະເປັນພູ ສາຍພູຫຼວງທີ່ວ່າຂັ້ນກັບລາວກັບຫວຽດນາມເນາະ. ຖ້າວ່າໃຜຊິມາແບບຊີ້ນີ້ ຕ້ອງໄດ້ໃຫ້ຄົນທ້ອງຖິ່ນມານຳພີ່ນ້ອງເນາະ ຄົນທ້ອງຖິ່ນມານຳ ໃຫ້ຄົນທ້ອງຖິ່ນພາມາເນາະ. ໂອ້ ວິວທິວທັດເຮືອນຊານເພິ່ນ ບັກງາມໆເລີຍພີ່ນ້ອງ. ຊ່ວງນີ້ລະດູຝົນແດ່ເນາະ ການໄປການມາຢູ່ທາງເຂດນີ້ກະຢາກຍາກຢາກລຳບາກພີ່ນ້ອງເອີຍເນາະ. ມື່ນຂະໜາດໃດນີ້ ບ່າວໂນດຄ່ອຍລົງນີ້. ໂຕ ໂອ້ ວິວທິວທັດທຳມະຊາດ ບັກງາມໆເລີຍ. ທະເລໝອກໄຫຼຕາມພູໄປເລີຍ ຢູ່ຫຼັງບ້ານເພິ່ນນີ້ ວິວ 100 ລ້ານນະພີ່ນ້ອງ ວິວ 100 ລ້ານເລີຍນະ. ເອົາ ມາເທື່ອນີ້ກໍມາຣີວິວໃນຊ່ວງລະດູຝົນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຕອນບ່າວໂນດມາຊຸດກ່ອນໆນັ້ນຈະເປັນຊ່ວງລະດູໜາວທຳມະດາພີ່ນ້ອງ ບໍ່ມີຝົນເນາະ. ແຕ່ວ່າມາໃນເຂດນີ້ນີ້ຝົນຕົກຕະຫຼອດປີເລີຍ. ໂອ້ ເອົາເຊັດມຸມກ້ອງກ່ອນພີ່ນ້ອງ. ອໍ ໂຕ ໄປແລ້ວ ຝົນຕົກຕະຫຼອດປີເລີຍ. ເຫັນບໍ່ ເຮືອນເພິ່ນນີ້ມີໄມ້ເຕັມເລີຍ ກ້ອງຕະລ່າງເຮືອນເພິ່ນເນາະ. ປາໂຕ ສະບາຍດີ. ຊິໄປຊິເລີ ປາໂຕ ສະບາຍດີ. ປາໂຕ ໂອ້ ໜາວເນາະ. ແມ່ນ ພາກັນມາຢູ່ພີ້. ໂອ້ ນີ້ແຫຼະ ຫວຽດນາມກໍແນວນີ້ແຫຼະ. ເອົາລູກເອົາ ຈັກແກ້ວ ຂອບໃຈ. ເອົາ ຂອບໃຈ. ອອກມາ ອອກມາ ບໍ່ອາຍ ບໍ່ອາຍ. ເອົາ ຈັບເອົາ. ຢາຍຂະໜົມລູກໆຫຼານໆ ພີ່ນ້ອງເອີຍເນາະ. ອັນນີ້ບໍ່ນຸ່ງໂສ້ງເລີຍ ອັນນີ້ສະແງດເລີຍເນາະ. ຜູ້ສາວນີ້ໄປໃສບໍ່ໄດ້ແລ້ວ ຜູ້ສາວ. ເອົ້າ ເຫຍແຫຼະ ເອົາ ຈັບເອົາໄວ້. ເອົາ ຈັບເອົາໃຫ້ແດ່ ຈັບເອົາໃຫ້ແທນແດ່ ຈັບເອົາໃຫ້ແທນໄດ້ໄໝ? ຂອບໃຈ ບໍ່ເອົາ. ເອົາ ໃຫ້ເຈົ້າປັນກັນເດີ ຜົວເມຍ. ໂອ້ຍ ເຫຍແລ້ວ. ຂອບໃຈ ຂອບໃຈ ຂອບໃຈຫຼາຍໆ. ເອົາໄປໃຫ້ທາງໃນແດ່ ພຸ້ນ ທາງໃນພຸ້ນ ທາງໃນພຸ້ນ ສາມສີ່ຄົນຢູ່ທາງໃນ. ເອົາ ນີ້ແຫຼະກໍຄືວິຖີໄທບ້ານເພິ່ນເນາະ ໜາວໆຈັ່ງຊີ້ນີ້ ບໍ່ໄດ້ລົງຈາກເຮືອນແຫຼະ ຢູ່ໃນເຕົາໄຟຢູ່ຊີ້ແຫຼະພີ່ນ້ອງ. ບາງບ້ານທີ່ວ່າຝົນບໍ່ຕົກ ເພິ່ນກະດັງໄຟໜ້າບ້ານ ແຕ່ວ່ານີ້ທາງບ້ານເພິ່ນນີ້ຝົນມັນຕົກພີ່ນ້ອງເນາະ ກໍເລີຍຢູ່ໃນເຂດອັນຫວຽດນາມແດ່ ລາວແດ່ພີ່ນ້ອງ ກໍເລີຍວ່າໄດ້ຮັບໄດ້ສອງລະດູການເນາະ ທັງໜາວທັງຝົນພີ່ນ້ອງເນາະ. ລອງໄດ້ເບິ່ງເນາະ ວ່າວິວເຮືອນຊານເພິ່ນຢູ່ໃນເຂດນີ້ນີ້ງາມສ່ຳໃດພີ່ນ້ອງ ງາມອີ່ຫຼີ ຍອມຮັບວ່າບັນຍາກາດນີ້ດີຂະໜາດເລີຍ. ບໍ່ຮູ້ວ່າຈະອະທິບາຍຄຳໃດເນາະ ຢາກໃຫ້ຫຼາຍໆຄົນມາເບິ່ງເອງພີ່ນ້ອງເອີຍ ເພາະວ່າເບິ່ງຜ່ານກ້ອງກະຍັງບໍ່ດີເທົ່າມາເອງເດີພີ່ນ້ອງເນາະ. ນີ້ ອັນນີ້ຂ້າງໜ້ານີ້ຈະເປັນເຮືອນລຸ້ນເກົ່າເນາະ ຂອງຄົນໃນຊົນເຜົ່າ ບໍ່ວ່າຈະເປັນທາງດາກຈຶງ ກະມີແບບນີ້ພີ່ນ້ອງ ບໍ່ວ່າຈະເປັນທາງເຊກອງກະມີແບບນີ້ ທາງສາລະວັນກະມີແບບນີ້ເນາະ. ເຮືອນແບບນີ້ນີ້ ເຮືອນແບບນີ້ນີ້ ເຂົາຢູ່ກັນມາໄດ້ເປັນ 100 ປີແລ້ວພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ ເຮົາບໍ່ຄ່ອຍເຫັນຫຼາຍເນາະ ບໍ່ຢາກມີຫຼາຍແລ້ວ ສ່ວນຫຼາຍເຂົາຢາກເຮັດເຮືອນໄມ້ ເຮືອນໄມ້ໝົດແລ້ວພີ່ນ້ອງເນາະ ເຮືອນໄມ້ມຸງກະເບື້ອງ ມຸງສັງກະສີໝົດແລ້ວເນາະ. ແຕ່ວ່າເຮືອນເພິ່ນນີ້ກໍເປັນເຮືອນໄມ້ຄືກັນພີ່ນ້ອງ ຕ່າງແຕ່ວ່າເພິ່ນເຮັດມຸງແບບລຸ້ນເກົ່າເນາະ ມຸງແບບເກົ່າໆ ແບບຍຸກເກົ່າຫັ້ນນະເນາະ. ເອົາ ເຮືອນນີ້ເພິ່ນມຸງດ້ວຍໃບອັນນັ້ນເດ້ພີ່ນ້ອງ ເພິ່ນເອົາໃບອັນ ໃບຫວາຍເນາະ ໃບຫວາຍ ແລ້ວກໍໃບຕອງຄໍພີ່ນ້ອງ ມາມຸງໃສ່ ແລ້ວກໍປະສົມປະສານດ້ວຍອັນຫຍ້າຄາພ້ອມ ຫຼາຍໆຢ່າງປົນກັນໄປເນາະ. ເຮືອນນີ້ຄືຊິດົນແລ້ວແຫຼະພີ່ນ້ອງເອີຍເນາະ ຄືຊິດົນແລ້ວແຫຼະ. ເພິ່ນບໍ່ມີເງິນຊື້ສັງກະສີ ເພິ່ນກະເອົາໃບຫວາຍອັນນີ້ມາມຸງພີ່ນ້ອງເນາະ ເອົາໃບຫວາຍມາມຸງ. ໂອ້ ມື່ນຂະໜາດເລີຍໄດ໋ພີ່ນ້ອງເອີຍ ຄ່ອຍໆຍ່າງມານີ້ນະ ເກີບບໍ່ໂນດເຕັມດ້ວຍຂີ້ຕົມເຕັມໝົດເລີຍ. ເບັນຊວນນີ້ແມ່ເອີຍ ເບັນຊວນ ເບັນຊວນ. ໂອ້ ແບກຟືນ ເພິ່ນກວຍ ກຸຍເນາະ ກຸຍເນາະ ເອີ ກຸຍ. ເອົາລົງໄປເບິ່ງອີ່ແມ່ກ່ອນພີ່ນ້ອງ ແລ້ວຈຶ່ງມາເບິ່ງເຮືອນເນາະ. ສະບາຍດີພໍ່ເອີຍ ມາອີກແລ້ວເອີຍ. ໂອ້ ອີ່ແມ່ນີ້ກຸຍຟືນເລີຍ. ໂອ້ຍ ຝົນຕົກ ນົກຮ້ອງ ຟ້າເຫຼື້ອມ ຟ້າຮ້ອງ ກະໄປຄືເກົ່າເພິ່ນນີ້ ໄປສວນໄປໄຮ່ພີ່ນ້ອງເນາະ ໄປສວນໄປໄຮ່ມາ ຂົນໄມ້ມາແລ້ວກໍມາປະໄວ້ນີ້. ອັນນີ້ເພິ່ນເຮັດຄົນດຽວເລີຍ. ໂອ້ ໄປທາງໃດບາດນີ້? ເປາະຈະແລະ ເປາະປີໃດບໍ? ໂຈ້ໄດ້ໄປໄດ້. ໂອ້ ມາແຕ່ປີໃດ ມາແຕ່ໄຮ່ພຸ້ນ. ມາແຕ່ໄປໄດ້. ໂອ້ ມາແຕ່ສວນ. ມາແຕ່ສວນ. ເອີ ເພິ່ນນີ້ແບກຟືນນີ້ມາແຕ່ສວນ. ເຢິງບໍ? ຮະ? ເຢິງ. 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 ເອີ ຢູ່ໃສຂອງພຸ້ນ? ເອີ ປ້າ ພຸ້ນພີ່ນ້ອງ ເພິ່ນແບກມາແຕ່ພຸ້ນ ພຸ້ນ ໄດ ເອີ ອາຍຸຈັກປີແລ້ວ? ຈື່ຢູ່ບໍ່ອາຍຸ? ອາຍຸຂ້ອຍບໍ? ເອີ ອາຍຸແມ່ຈັກປີແລ້ວ? ໃຄທາງເຂດນີ້ເວົ້າພາສາລາວໄດ້ ພາສາຊົນເຜົ່າໄດ້ ພາສາຫວຽດນາມກໍໄດ້ ແຕ່ພາສາລາວ ພາສາລາວນີ້ບໍ່ຢາກປານໃດ ບໍ່ຄ່ອຍເຂົ້າໃຈ. 60 ປີ. 60 ປີ. ເອີ ໂອ້ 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 ແມ່ຊິຂົນຂຶ້ນໄປນີ້ບໍ່? ເອີ ໂອ້ ເອົາຂຶ້ນໄປນີ້ ນີ້ເຮືອນເພິ່ນຢູ່ນີ້ພີ່ນ້ອງ. ບໍ່ ບໍ່ ໂອ້ ໄປພຸ້ນບໍ່? ເອີ ໂອ້ ໄປເຮືອນພຸ້ນ. ເຮືອນໄປ ເອົາບໍ່? ເອີ ນີ້ ອັນນີ້ເຮືອນພີ່ນ້ອງ. ເອີ ເອີ ເພິ່ນຊິໄປພຸ້ນພີ່ນ້ອງ ເຮືອນທີ່ບ່າວໂນດໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນ ເຮືອນສີ່ຫຼັງຄາເຮືອນນັ້ນແຫຼະເນາະ. ຕົວມີສາມຫຼັງແມ ບໍ່ແມ່ນສີ່ຫຼັງພີ່ນ້ອງ ສາມຫຼັງຢູ່ນັ້ນ ແຕ່ວ່າວິວງາມໆນະ. ອັນນີ້ກໍສູບກອກໄປນຳເນາະ. ໂດຍ ສູບຫືດ. ສູບຢາ. ເອີ ສູບຢາ ຖ້າບໍ່ມີນີ້ເມື່ອຍແອແລະເນາະ. ແອແລະແມ່ນບໍ່? ແອແລະ. ອ້າວ ທາງເຂດນີ້ນີ້ ຜູ້ຍິງໃນຊົນເຜົ່ານີ້ ຢູ່ຕາໂອ້ຍຈະສູບກອກໃຫຍ່ໆ ຕາໂອ້ຍເນາະ. ເອີ ແມ່ນບໍ່ແມ່? ເອີ ແຕ່ວ່າຢູ່ທາງເຂດນີ້ຈະກອກນ້ອຍໆ ຢູ່ສະໝວຍ ຢູ່ອັນທາງເຂດສະໝວຍນີ້ເປັນກອກແບບຊີ້ພີ່ນ້ອງນີ້. ຄືເພິ່ນສູບນີ້ເດີ ຂໍຖ່າຍທຳໜ່ອຍເດີແມ່ເດີ. ເອີ ເອີ ເຫັນບໍ່? ເອີ ອ້າວ ຄືຢາແບບຊີ້ທີ່ວ່າເພິ່ນສູບກັນເນາະ. ແຕ່ວ່າຢູ່ທາງສະໝວຍນີ້ ເອີ ຢູ່ທາງຕາໂອ້ຍນີ້ ກອກໃຫຍ່ ກອກເດີ ອັນນະ ພີ້ ບັກໃຫຍ່ໆໜຶ່ງຊ້ຳ ອັນພີ້ ກອກນຳນີ້ເລີຍ. ອ້າວ ແມ່ຊິໄປແລ້ວບໍ່? ເອີ ເປາະເລີຍ ເປາະເລີຍ. ເອີ ເອີ ໃຫ້ລູກມາເອົາບໍ່? ໂອ້ ໂອ້ ບໍ່ງ່າຍພີ່ນ້ອງເອີຍ ສູບຢາໄປພ້ອມ. ຖ້າວ່າບໍ່ມີອັນນີ້ແມ່ນເຂົາເຈົ້າວ່າສ່ຳຂາດເຂົ້າຂາດນ້ຳພຸ້ນໃດ໋. ບໍ່ມີເຂົ້າບໍ່ມີນ້ຳນີ້ ໄປໄຮ່ໄປສວນນີ້ກະບໍ່ເປັນຫຍັງ ຖ້າວ່າມີຢາສູບ ແມ່ນບໍ່ແມ່? ບໍ່ມີເຂົ້າ ບໍ່ມີສວນ. ບໍ່ເປັນຫຍັງ. ຖ້າວ່າບໍ່ມີຢາສູບນີ້ ໄປໄຮ່ໄປສວນ ໄດ້ກັບມາເອົາອີກໄດ໋ ຢາສູບນີ້ ເອີ ເນາະ. ເອີ ເດະເລີຍ ພໍດີແອະແຫຼະເລີຍ ບໍ່ມີຢາສູບນີ້. ເອົາ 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 ນີ້ກໍຄືຄົນຊົນເຜົ່າ. ເອີ ເພິ່ນມາແບກເອົານຳເຈົ້າບໍ່? ເພິ່ນມາແບກຟືນນຳເຈົ້າບໍ່? ມາ ມາ ມາເອົາ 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 ພຸ້ນ ເພິ່ນມາແບກຟືນຊ່ອຍພຸ້ນ. ເອີ ຢູ່ເທິງພຸ້ນ ກ່ອນຊິໄດ້ຟືນກໍບໍ່ໄດ້ງ່າຍ. ມາ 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 ມາເອົາຟືນ ມາເອົາຟືນ. ເຈົ້າກໍມາເອົາຟືນບໍ່? ເອົາອັນນີ້ບໍ່? ຄືວ່າຊິໄປປໍປີໄດ? ເອົາຟືນ ເອົາຟືນ. ໂດຍ ຢູ່ໃສ ເຢິງບໍ່? ຮະ? ເຢິງບໍ່? ເອີ ອັນນີ້ບໍ່ຂອງເຈົ້ານະ? ເຢິງ. ເອີ ເຢິງ. ເອີ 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 ເພິ່ນກໍມາເອົາຟືນຄືກັນ. ອີ່ພໍ່ກໍຍ່າງເນາະ ເຖົ້າແລ້ວ 80 ປາຍແລ້ວເດ້ພີ່ນ້ອງເອີຍ ເພິ່ນນີ້ນະ ຍ່າງຂຶ້ນພູຂຶ້ນຜາພຸ້ນ ເພິ່ນກໍ ໂອ້ ໂອ້ ຍັງຫັນຢູ່ ຕາລາວຍັງດີຢູ່ໃດ໋. ຕາລາວນີ້ບໍ່ໄດ້ໃສ່ແວ່ນຄືບ່າວໂນດເດ້. ຕາເພິ່ນນີ້ 80 ປາຍ ເພິ່ນຍັງແນມເຫັນແຈ້ງຢູ່ພຸ້ນ. ປີນຂຶ້ນໄປພຸ້ນແຫຼະພີ່ນ້ອງເນາະ. ທາງນີ້ມາເອົາຟືນເດີ. ອັນນີ້ຄືວຽກຫຼັກໆຂອງຄົນໃນຊົນນະບົດເນາະ ຊົນເຜົ່າເຮົາ. ວຽກຫຼັກໆຂອງເຂົາແຫຼະພີ່ນ້ອງເອີຍເນາະ. ຕ້ອງໄດ້ເຮັດເນາະ ແຕ່ລະມື້ເນາະ ເປັນວຽກຫຼັກ ວຽກງານຫຼັກ. ຖ້າວ່າບໍ່ເຮັດບໍ່ໄດ້ ວຽກນີ້ຕ້ອງໄດ້ເຮັດພີ່ນ້ອງ ເປັນວຽກງານຫຼັກເພິ່ນ. ເອົາ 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 ພຸ້ນ ປາ ທ່ອນບັກໃຫຍ່ເລີຍ. ໜັກເຕີບເດ້ນີ້ ບໍ່ແມ່ນ 30-40 ກິໂລພຸ້ນບໍ່ຈັກ. ບໍ່ງ່າຍເລີຍພີ່ນ້ອງ. ພັດຕັ້ງຢູ່ຫວ່າງອັນນັ້ນຊ້ຳ ຫວ່າງມັນເນີເນາະ. ຂ້ອຍຈັບໃຫ້ບໍ່? ມາ ຂ້ອຍຈັບໃຫ້ ມາ ມາ ເອົາ ເອົາ ເອົາໃສ່ເລີຍ ເອົາ ເອົາໃສ່ເລີຍ. ເອົາ ຊ່ອຍເພິ່ນໜ້ອຍໜຶ່ງພີ່ນ້ອງ. ຊ່ອຍບໍ່ໄດ້ແລ້ວນີ້ ບໍ່ຈັບໄວ້ນີ້. ດ້ວນຟືນບັກໃຫຍ່ໆ ໜັກກະໜັກ ເຢິງກະເຢິງ ໄປເອົານີ້ກະ ແມ່ນບໍ່? ແມ່ນ. ໄກກະໄກ ໄປເອົາ. ຈັບຊ່ອຍເພິ່ນ ບໍ່ເປັນຫຍັງດອກ ຈັບຊ່ອຍຊື່ໆ ພີ່ນ້ອງ ເຮົາບໍ່ໄດ້ແບກ ບໍ່ເປັນຫຍັງເນາະ. ອັນນີ້ຖ້າເຮົາໄປແບກນີ້ກະບໍ່ໄດ້ອີກໃດ໋ ວຽກງານຂອງຜູ້ຊາຍ ປົກກະຕິກະຜົວເພິ່ນກໍຕ້ອງມາຊ່ອຍເນາະ. ຖ້າເຮົາແບກນີ້ມັນຊິເກີນໜ້າເກີນຕາ ເກີນໜ້າເກີນຕາເພິ່ນບໍ່ໄດ້ເດ້. ເອົາ ໄດ້ບໍ່ຊ່ຳນີ້? ໄດ້ບໍ່? ໄດ້ ໄດ້ແລ້ວເນາະ. ເອົາ ເອົາ ໃຈຫຼາຍ. ໂດຍ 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 ຊິພາກັນແບກຂຶ້ນເອົາໄດ້ບັດນີ້. ໂຕ ເປັນຜູ້ຍິງທີ່ວ່າແຂງແຮງເນາະ ຢູ່ທາງເຂດຊົນນະບົດນີ້ແຂງແຮງຂະໜາດເລີຍ. ກຸ້ຍບັດນີ້ ກຸ້ຍ ກຸ້ຍ ກຸ້ຍແລ້ວພຸ້ນ. ອີ່ແມ່ນີ້ກໍຂຶ້ນໄປແລ້ວ. ໂອ້ ຂະໜາດວ່າເພິ່ນ ເອົ້າ ບໍ່ໄດ້ເວົ້າໃສ່ເພິ່ນ ອັນນີ້ຄືເພິ່ນກໍເປັນຄົນເປັນພິການໄດ໋ນີ້ພີ່ນ້ອງ. ເພິ່ນຍັງແບກໄມ້ຂຶ້ນໄດ້ເນາະ ຂາເພິ່ນນີ້ບໍ່ດີປານໃດໄດ໋ນີ້. ປາໂຕ ຍອມຮັບ ຍອມຮັບວ່າເພິ່ນນີ້ແຂງແຮງອີ່ຫຼີ. ເອົາ ເອົາ ນີ້ກໍແບກເມືອເຮືອນເນາະ. ເອົາ ກຸຍຂຶ້ນເມືອ ປາກໄກໆ ພີ່ນ້ອງເອີຍ ໄປເອົາໄມ້. ເອົາ ຄືເຫັນພີ່ນ້ອງເອີຍເນາະ ວິຖີຊີວິດໄທບ້ານເຂົາເຈົ້າຢູ່ທາງເຂດນີ້ ກະເປັນວິຖີຊີວິດແບບດັ້ງເດີມ ບໍ່ວ່າຈະເປັນຢູ່ລາວເຮົາ ຫຼືວ່າຢູ່ຫວຽດນາມພີ່ນ້ອງ. ເພາະວ່າຢູ່ເຂດຊົນເຜົ່ານີ້ ເຂົາຈະເປັນເຊື້ອສາຍດຽວກັນ ເປັນພີ່ນ້ອງກັນເນາະ ທີ່ວ່າບາງຄົນກໍຢູ່ຫວຽດ ບາງຄົນກໍຢູ່ລາວເນາະ. ສະນັ້ນແຫຼະ ຄຳເວົ້າປາກເວົ້າຕ່າງໆ ທີ່ບາງຄົນກໍເວົ້າພາສາລາວໄດ້ເນາະ ບາງຄົນກໍເວົ້າພາສາຫວຽດໄດ້ພີ່ນ້ອງ ບາງຄົນກໍເວົ້າພາສາບາໂກະນີ້ເກັ່ງເນາະ. ແຕ່ວ່າຫຼັກໆທີ່ເພິ່ນໃຊ້ສຸດໆ ກໍຢູ່ໃນອັນຊົນເຜົ່ານີ້ແມ່ນພາສາປາໂກະເທົ່ານັ້ນ ພີ່ນ້ອງເນາະ ທີ່ວ່າເຂົ້າໃຈງ່າຍເນາະ. ຄົນທີ່ເວົ້າພາສາລາວໄດ້ນີ້ກໍຄືຄົນທີ່ເຄີຍໄປລາວ ພີ່ນ້ອງເນາະ ເຄີຍໄປຢູ່ລາວປະມານຫຼາຍປີ ແລ້ວກັບມາຢູ່ບ້ານເທົ່ານັ້ນ ທີ່ວ່າເພິ່ນເວົ້າພາສາລາວໄດ້ເນາະ. ເອົາ ລຸ່ມໆລົງໄປນີ້ກໍຊິເປັນອັນນັ້ນ ພີ່ນ້ອງ ເປັນຫວ່າງໃສ່ນ້ຳເພິ່ນເນາະ ລຸ່ມໆລົງໄປນີ້ກໍເປັນຫວ່າງໃສ່ນ້ຳເພິ່ນ. ຮຶບ ຮຶບ ສຳບາຍດີອີ່ພໍ່ເອີຍ ບັນຊວນ. ໂອ້ ສະແງດເນາະ ສະແງດເອີຍ ນີ້ ໜາວ ອາກາດໜາວນີ້ ໜາວ ໜາວ ອາກາດໜາວເດ້. ງຽບ ສະງຽດເນາະ. ງຽບເດ້ ຂະໜາດ ສະບາຍດີ ຢູ່ກັນສອງຄົນ ສອງເຖົ້າ. ຢູ່ໃນເຮືອນຫຼັງເກົ່າໆ ຢູ່ກັນສອງເຖົ້າ ພີ່ນ້ອງເອີຍເນາະ. ເອົາ ເອົາ ພໍ່ເພິ່ນນີ້ອາຍຸປະມານ 80 ປາຍແລ້ວ. ເມື່ອກີ້ນີ້ຕາເພິ່ນນີ້ຍັງເຫັນແຈ້ງຢູ່ ໄປມາກໍສະດວກສະບາຍຢູ່ ຕ່າງແຕ່ວ່າຫຼັງເພິ່ນກອງແລ້ວເນາະ ບໍ່ໄດ້ໄປໄຮ່ໄປສວນແລ້ວແຫຼະ ຢູ່ແຕ່ເຮືອນຢູ່ຊານ. ນີ້ຄືເຮືອນຊານເພິ່ນ ລຸ່ມໆຢູ່ເຮືອນນີ້ກໍເປັນໄມ້ ເອົາໄວ້ເຮັດຢູ່ ແຕ່ງຢູ່ຄົວກິນຕ່າງໆ ພີ່ນ້ອງເນາະ. ຢູ່ຫວ່າງນີ້ນີ້ມີແຕ່ເຮືອນເພິ່ນເທົ່ານັ້ນທີ່ວ່າເປັນເຮືອນຊົງເກົ່າ ແລະ ດັ້ງເດີມເນາະພໍ່ເນາະ. ນີ້ເຫັນບໍ່? ອັນນີ້ຄືເຮືອນຊົງເກົ່າ ແລະ ດັ້ງເດີມ ຕ່າງແຕ່ວ່າເອົາໄມ້ເຮັດແລ້ວພີ່ນ້ອງ ຝາເຮືອນນີ້ເນາະ. ບັດມຸງຫຼັງຄານີ້ເພິ່ນຍັງເອົາໃບຫວາຍ ໃບປໍ ຫຍ້າຄາເນາະ ໃນການມຸງຫຼັງຄາຊື່ໆ ພີ່ນ້ອງເນາະ. ເອົາໆ ຂອບໃຈເດີພໍ່ເດີ. ໂດຍ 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 ໂດຍ. ວິຖີຊີວິດແບບຊີ້ນີ້ຫາເບິ່ງໄດ້ຍາກພີ່ນ້ອງ. ອີກ 20 ປີ 30 ປີຂ້າງໜ້າໄປນີ້ ບັນຍາກາດແບບນີ້ນີ້ຈະບໍ່ມີອີກແລ້ວເນາະ. ບ່າວໂນດຄິດວ່າຄົນລຸ້ນຫຼັງນີ້ອາດຈະບໍ່ຮູ້ເລີຍວ່າ ຊົນເຜົ່າຕົວເອງມາແບບໃດ ເຮືອນຊານຂອງຕົວເອງແຕ່ສະໄໝລຸ້ນພໍ່ລຸ້ນແມ່ເປັນແບບໃດ ບໍ່ຮູ້ເລີຍພີ່ນ້ອງ. ເອົາ ມື້ນີ້ກໍບ່າວໂນດມີໂອກາດດີທີ່ວ່າໄດ້ມາຖ່າຍທຳປະໄວ້ເນາະ. ອີກ 20 ປີຂ້າງໜ້າພີ່ນ້ອງ ວິດີໂອທີ່ວ່າບ່າວໂນດ ຫຼືວ່າຫຼາຍໆຄົນຖ່າຍກ່ຽວກັບວິຖີໄທບ້ານ ຫຼືວ່າວິຖີຊົນນະບົດນີ້ ຈະມີຄຸນຄ່າໃນຕໍ່ໜ້າ ອາຍຸອີກ 20 ປີຂ້າງໜ້າເນາະ. ຄົນລຸ້ນຫຼັງກໍຈະເບິ່ງແບບຊີ້ແຫຼະພີ່ນ້ອງເອີຍ ເຂົາກໍຈະເຂົ້າມາເບິ່ງເນາະ ກໍຈະຮູ້ວ່າ ເອີ ເຮືອນຊານເຮົາເປັນແບບນີ້ ແບບນີ້ ແບບນີ້ໄປພີ່ນ້ອງເນາະ. ມີລັກສະນະແບບນີ້ ແບບນີ້ ລາວລຸ່ມແບບນີ້ ລາວສູງແບບນີ້ພີ່ນ້ອງເນາະ. ຫຼືວ່າທາງຊົນເຜົ່າ ອັນນີ້ກໍຄືແບບນີ້ ແບບນີ້ ແບບນີ້ໄປຫັ້ນນະເນາະ. ມັນກໍບໍ່ຄືກັນພີ່ນ້ອງ ແຕ່ລະບ້ານ ແຕ່ລະຊົນເຜົ່າເນາະ. ເອົາ EP ນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງ ກະຕ້ອງຂໍຂອບມົກຂອບໃຈເໝິດສູ່ຄູ່ສູ່ຄົນນັ້ນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ. ບາຍບາຍ ເຈີກັນ EP ໜ້າ.